ດຽວກ່ອນເດີ ຂ້ອຍກຳລັງໄປ. ອ້າວ ໄມ້ ເປັນຫຍັງຈຶ່ງມາຫາຂ້ອຍ? ຄືຊິບ ຄືພວກຫອນມັນມາກິນເຄື່ອງຂອງຂ້ອຍເບິດເລີຍ ແລ້ວຂ້ອຍບໍ່ຮູ້ຊິຈັ່ງໃດອະ. ອັນດຽວຢ່າຟ້າວໄຫ້ ດຽວຂ້ອຍໄປຊ່ວຍດອກ. ແມ່ນຫວາ? ຫຶ ຊິເປັນນຳຫວາ? ຕັ້ງແຕ່ຂ້ອຍສ້າງເຈົ້າມານີ້ ຂ້ອຍກໍຍັງບໍ່ທັນຕັ້ງຊື່ເດນີ້. ຄັນນ້ຳແຂງກ້ອນນີ້ເປັນຈັ່ງໃດ? ອ້າວ ບໍ່ມັກຫວາ? ອໍ ຂີ້ຟ້າ. ອໍ ຮູ້ສຶກປານເຈົ້າຊິມັກຊື່ນີ້ນີ້. ຂ້ອຍບໍ່ເຄີຍເຫັນພວກຫໍມັນຫຼາຍປານນີ້ມາກ່ອນເລີຍ. ເອົ້າ ຫໍ. ອັນນີ້ແຫຼະວິທີຂ້າພວກຫໍຂີ້ຟ້າ. ຫຶ? ຂອບໃຈທີ່ຊ່ວຍຂ້ອຍເດີຂີ້ຟ້າ. ໂອ້. ຫາ? ເຈົ້າເຮັດຈັ່ງຊີ້ໄດ້ນຳວະນີ້? ຫຶ ມັນຢ້ານພວກເຮົາ. ໂອ້ ຂ້ອຍຮູ້ແລ້ວເປັນຫຍັງພວກຫໍມັນຈຶ່ງມາຫຼາຍ ແລ້ວກະ ໂຮງໜ້າ. ຫຶ? ເຮີ້ຍ ກີຟ້າ. ກີຟ້າ ຄືພະລັງນ້ຳແຂງຂອງເຈົ້ານີ້ສາມາດເຮັດຢ່າງອື່ນໄດ້ບໍ່ ນອກຈາກເສກຫີນຍ້ອຍກັບເສກເຄື່ອງ? ຄືຂ້ອຍມີແຜນວ່າຂ້ອຍຊິອອກໄປລໍ້ຫໍຍັກ ແລະ ເຈົ້າກໍລວມພະລັງ ແລະ ພວກເຮົາກໍຊິແຊ່ແຂງມັນ. ແຕ່ສິ່ງທີ່ຂ້ອຍເວົ້າມາ ເຈົ້າເຮັດໄດ້ຢູ່ຫວາ ກີຟ້າ? ດີ. ຄັນເລີ່ມເລີຍ. ເອົາເດີ ຖ້າຂ້ອຍນັບໜຶ່ງຮອດສາມນີ້ ໃຫ້ເລີ່ມເລີຍ. ໂອເຄ ໜຶ່ງ ສອງ ສາມ. ເຮີ້ຍ ຫໍຍັກຂ້ອຍຢູ່ນີ້. ໂອ້. ຫຶ? ເຮີ້ຍ ຕອນໃດກີຟ້າຈຶ່ງລວມພະລັງແລ້ວ? ເຮີ້ຍ ຫຶ? ຫຶ? ກີຟ້າ ແລ້ວລະວະນີ້? ເຮີ້ຍ ກີຟ້າ ຍິງມັນເລີຍ. ເຢ ເຮົາຊະນະ. ບາດນີ້ກໍເມືອເຮືອນກັບໄປບອກໄມ້ວ່າເຮົາເຮັດແລ້ວແລ້ວ.